ຕມ ຈັງຫວັດຊຽງໃໝ່ຂອງໄທ ເລັ່ງກວາດລ້າງແຮງງານເຖື່ອນ ລວບແຮງງານລາວສອງຄົນ ຫຼົບໜີເຂົ້າເມືອງແບບຜິດກົດໝາຍ, ເຊິ່ງມີການຈັບກຸມທີ່ຕຳບົນໜອງຫອຍ ອຳເພີເມືອງ ຈັງຫວັດຊຽງໃໝ່. Time to share. ສະບາຍດີທ່ານຜູ້ຊົມ ແລະກະສະບາຍດີທ່ານຜູ້ຊົມທີ່ຢູ່ທາງອາເມລິກາ, ຢູ່ທາງຝຣັ່ງ ແລະກະປະເທດອື່ນໆ ທີ່ເປັນຄົນລາວທີ່ຕິດຕາມລາຍການຂອງເຮົາ, ເພາະວ່າຫຼັງໆມານີ້ເຊັກເບິ່ງວ່າມີຄົນລາວທີ່ຢູ່ຕ່າງປະເທດຕິດຕາມຄ່ອນຂ້າງທີ່ຈະຫຼາຍຂຶ້ນ ແລະກະສະບາຍດີໄປຍັງພີ່ນ້ອງຊາວໄທທີ່ຕິດຕາມເປັນຫຼັກຢູ່ແລ້ວ. ສຳລັບຫົວຂໍ້ຂ່າວໃນມື້ນີ້ກໍຄື ຕມ ຈັງຫວັດຊຽງໃໝ່ ເລັ່ງກວາດລ້າງແຮງງານເຖື່ອນ ລວບແຮງງານ ສປປ ລາວ ໄດ້ສອງລາຍ ທີ່ວ່າຫຼົບໜີເຂົ້າເມືອງແບບຜິດກົດໝາຍ, ຈັບກຸມຢູ່ເຂດຕຳບົນໜອງຫອຍ ອຳເພີເມືອງ ຈັງຫວັດຊຽງໃໝ່. ເນື້ອໃນຂອງຂ່າວໄດ້ມາຈາກແຟນເພຈຊຽງໃໝ່ນິວສ໌. ໃນວັນທີ 18 ກຸມພາ 2026 ເຈົ້າໜ້າທີ່ຕຳຫຼວດຂອງໄທມີການຈັບກຸມຄົນຕ່າງດ້າວທີ່ກະທຳຄວາມຜິດ ແລະກະປາບປາມອາຊະຍາກຳທີ່ມີຜົນກະທົບຕໍ່ກັບປະຊາຊົນໃຫ້ເປັນໄປຢ່າງມີປະສິດທິພາບ ແລະກະສ້າງຄວາມໝັ້ນຄົງ, ສ້າງຄວາມສະຫງົບຮຽບຮ້ອຍໃຫ້ແກ່ປະຊາຊົນ. ຊຸດສືບສວນ ຕມ ຈັງຫວັດຊຽງໃໝ່ ໄດ້ບູລະນາການກຳລັງຮ່ວມກັບກອງກຳລັງກອງກຳກັບສືບສວນ ບກ ຕມ 5 ອອກກວດສອບສະຖານທີ່ສຸ່ມສ່ຽງຕໍ່ກັບການກະທຳຜິດໃນພື້ນທີ່ຮັບຜິດຊອບ ບໍລິເວນຕຳບົນໜອງຫອຍ ອຳເພີເມືອງ ຈັງຫວັດຊຽງໃໝ່. ຜົນການກວດສອບສາມາດຈັບກຸມຄົນຕ່າງດ້າວສັນຊາດລາວຈຳນວນສອງຄົນ ໃນຂໍ້ຫາເປັນຄົນຕ່າງດ້າວເຂົ້າມາ ແລະ ຢູ່ໃນລາຊະອານາຈັກໂດຍບໍ່ໄດ້ຮັບອະນຸຍາດ, ຈຶ່ງໄດ້ທຳການແຈ້ງຂໍ້ກ່າວຫາ ແລະ ກະສິດຕາມກົດໝາຍໃຫ້ຊາບ. ຈາກນັ້ນເຈົ້າໜ້າທີ່ຊຸດຈັບກຸມຈຶ່ງໄດ້ຄວບຄຸມຕົວຜູ້ຕ້ອງຫາທັງສອງລາຍ ສົ່ງວຽກງານຕ້ອງຫ້າມ ສົ່ງກັບ ຕມ ຈັງຫວັດຊຽງໃໝ່ ເພື່ອທຳການເນລະເທດອອກໄປນອກລາຊະອານາຈັກ ຕາມ ພລບ ຄົນເຂົ້າເມືອງ ພ.ສ. 2522 ມາດຕາ 54 ຕໍ່ໄປ. ໂດຍຄົນຕ່າງດ້າວສອງລາຍຮັບສາລະພາບວ່າຕົນເອງເປັນຄົນຕ່າງດ້າວສັນຊາດລາວ ຫຼົບໜີເຂົ້າມາໃນລາຊະອານາຈັກໄທໂດຍຜ່ານຊ່ອງທາງທຳມະຊາດ ເມື່ອຊ່ວງທ້າຍເດືອນມັງກອນປີ 2026 ທີ່ຜ່ານມາ ແລະ ລັກລອບເດີນທາງເຂົ້າໄປຊອກວຽກເຮັດໃນຈັງຫວັດຊຽງໃໝ່, ແຕ່ວ່າຖືກເຈົ້າໜ້າທີ່ຊຸດສືບສວນ ຕມ ຈັງຫວັດຊຽງໃໝ່ ຈັບກຸມເສຍກ່ອນ. ອັນນີ້ກໍເປັນອີກໜຶ່ງຂະບວນການເນາະ ເລື່ອງຂອງແຮງງານເຖື່ອນຈາກຝັ່ງ ສປປ ລາວ ທີ່ເດີນທາງໄປເຮັດວຽກໃນປະເທດໄທ, ກໍຄືຄວາມມັກງ່າຍຂອງແຮງງານລາວທີ່ໄປແບບຜິດກົດໝາຍ ແລ້ວກໍຢູ່ແບບຜິດກົດໝາຍ, ເຮັດວຽກແບບຜິດກົດໝາຍ, ຄືສຸດທ້າຍກໍໄປບໍ່ລອດ, ຖືກເຈົ້າໜ້າທີ່ຕຳຫຼວດຂອງໄທຈັບກຸມໄວ້ໄດ້. ທີ່ຈິງລາວ ແລະ ໄທເນາະ ກໍຄືມີ MOU ຮ່ວມກັນ, ກໍສາມາດທີ່ຈະໄປໄດ້ຢ່າງຖືກຕ້ອງ ແລະ ກໍໄປຄ່ອນຂ້າງທີ່ຈະງ່າຍກວ່າໄປເຮັດວຽກຢູ່ເກົາຫຼີດ້ວຍຊ້ຳ. ການເດີນທາງໄປໄທກໍໃຊ້ງົບປະມານບໍ່ໄດ້ຫຼາຍປານໃດ, ແຕ່ວ່າຫຼາຍຄົນກໍມັກງ່າຍ, ມັກຈະເດີນທາງໄປເຮັດວຽກກ່ອນເນາະ, ຫຼັງຈາກໄດ້ເງິນແລ້ວກໍຈະມາເຮັດບັດເຮັດເບີ ແລ້ວກໍກັບໄປເຮັດວຽກໃໝ່ເນາະ, ແຕ່ວ່າໂຊກບໍ່ດີຖືກຈັບເສຍກ່ອນ, ກໍເລີຍວ່າບໍ່ທັນໄດ້ເຮັດບັດເຮັດເບີ, ຖືກຈັບກ່ອນເນາະ. ອັນນີ້ກໍຄືຄວາມມັກງ່າຍຂອງຄົນເຮົາ. ຈັ່ງໃດກໍຕາມ ເຊີນຊວນໃຫ້ໄປແບບຖືກຕ້ອງຕາມກົດໝາຍຜ່ານ MOU ເຊິ່ງວ່າມັນຈະໄດ້ຮັບການຄຸ້ມຄອງຈາກກົດໝາຍ ແລ້ວກະເວລາເກີດເຫດດ່ວນເຫດຮ້າຍຫຍັງຕ່າງໆ ກໍຈະໄດ້ຮັບການຄຸ້ມຄອງຈາກກົດໝາຍ, ສາມາດແຈ້ງຄວາມໄດ້ປົກກະຕິຄືກັບຄົນໄທ. ເຊີນຊວນເນາະ ໃຫ້ໄປແບບຖືກຕ້ອງຕາມກົດໝາຍ ຈະສະບາຍໃຈທີ່ສຸດ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ຂອງໄທກວດຍຶດຢາບ້າບິກລັອດ ຫຼືວ່າລັອດໃຫຍ່ ກໍມີສີ່ກະສອບ ແລ້ວກໍ 800,000 ເມັດ, ແຕ່ວ່າຄົນຮ້າຍອາໄສຄວາມມືດຫຼົບໜີໄປໄດ້, ບໍ່ສາມາດທີ່ຈະຈັບກຸມໄວ້ໄດ້. ເນື້ອໃນຂອງຂ່າວໄດ້ມາຈາກພິກັດຂ່າວທົ່ວໄທ. ເມື່ອເວລາ 14 ໂມງຂອງວັນທີ 19 ກຸມພາ 2026 ຕມ ຈັງຫວັດອຸບົນລາຊະທານີ ແລະ ຕຳຫຼວດທາງຫຼວງເຂມມະລາດ ໄດ້ຮ່ວມກັນຖະແຫຼງຂ່າວການກວດຍຶດຢາບ້າຈຳນວນ 800,000 ເມັດ. ໂດຍການຍຶດໃນຄັ້ງນີ້ ທາງເຈົ້າໜ້າທີ່ໄດ້ສືບຊາບວ່າຈະມີການລຳລຽງຢາເສບຕິດຈາກຝັ່ງ ສປປ ລາວ ເຂົ້າມາໃນພື້ນທີ່, ເຂົ້າມາຊຸກເຊື່ອງໄວ້ທີ່ບໍລິເວນແຄມຖະໜົນເຂົ້າບ້ານອຸມົງ, ຫ່າງຈາກຖະໜົນຫຼວງໝາຍເລກທີ 2242 ປະມານ 1 ກິໂລແມັດ, ໝູ່ 5 ຕຳບົນເຂມມະລາດ ອຳເພີເຂມມະລາດ ຈັງຫວັດອຸບົນລາຊະທານີ ເພື່ອສົ່ງຕໍ່ໃຫ້ກັບເຄືອຂ່າຍມາຮັບຢາບ້າ ສົ່ງຕໍ່ເຂົ້າໄປຍັງພື້ນທີ່ຕອນໃນ. ຜູ້ບັງຄັບກອງຮ້ອຍ ຕຊດ 227 ຈຶ່ງໄດ້ສັ່ງການໃຫ້ຮອງຜູ້ບັງຄັບການກອງຮ້ອຍ ຕຊດ 227 ນຳກຳລັງໄປກວດສອບບໍລິເວນທີ່ໄດ້ຮັບແຈ້ງ, ຈົນກະທັ່ງເຈົ້າໜ້າທີ່ໄດ້ພົບຄວາມເຄື່ອນໄຫວຂອງກຸ່ມຄົນຕ້ອງສົງໄສ ນັ່ງເຝົ້າກະສອບສີດຳສາມກະສອບ ແລະ ກະມີກະສອບສີສົ້ມໜຶ່ງກະສອບ, ລວມສີ່ກະສອບ ທີ່ວາງຢູ່ກົກໄມ້. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເພື່ອຂໍກວດສອບ. ເມື່ອຮູ້ວ່າເປັນເຈົ້າໜ້າທີ່, ຕ່າງຄົນກໍແລ່ນໜີໄປ ໂດຍອາໄສຄວາມມືດ ແລະ ຄວາມຊຳນານໃນພື້ນທີ່ໃນເສັ້ນທາງ ຈຶ່ງຫຼົບໜີໄປໄດ້. ຈາກການກວດສອບກະສອບທັງສີ່ກະສອບດັ່ງກ່າວ ພົບຢາບ້າ 400 ມັດ ຈຳນວນ 800,000 ເມັດ, ຈຶ່ງໄດ້ເຮັດການກວດຍຶດ ພ້ອມນຳຂອງກາງທັງໝົດສົ່ງໃຫ້ພະນັກງານສອບສວນ ສພ ເຂມມະລາດ ເພື່ອດຳເນີນການຕາມກົດໝາຍ ແລະ ກໍຂະຫຍາຍຜົນຕໍ່ໄປ. ອັນນີ້ກໍຄືເລື່ອງຂອງຂະບວນການຄ້າຂາຍຢາເສບຕິດຂ້າມຊາດ ກໍຄືຝັ່ງລາວ ແລະ ກໍຝັ່ງໄທ. ໜ້າເສຍດາຍທີ່ວ່າຈັບຄົນຮ້າຍບໍ່ໄດ້ ແລະ ກໍບໍ່ຮູ້ວ່າເປັນຄົນລາວ ຫຼືວ່າຄົນໄທທີ່ເປັນຄົນກະທຳຜິດ ຫຼືວ່າເຈົ້າຂອງຢາເສບຕິດດັ່ງກ່າວເນາະ. ເສຍດາຍ ຈັບບໍ່ໄດ້, ຄັນຈັບໄດ້ໜ້າຈະດີເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio ແຟນເພຈ Time to Share Laos, YouTube Time to Share, TikTok. TikTok Time to Share Laos, Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.